ສະບາຍດີ ສະບາຍດີອ້າຍນ້ອງທຸກຄົນເດີເນາະ. ມື້ນີ້ສຸກສະຫວັນຈະມາຫຼ່ຽມຂອບພະເນາະ ຫຼ່ຽມຂອບພະໃຫ້ອ້າຍນ້ອງເບິ່ງເນາະ ວ່າມັນຈະເປັນຈັ່ງໃດເນາະ ງານສ້າງມືໃໝ່ເນາະ. ສຸກສະຫວັນເນາະ ຮັບບໍລິການຫຼ່ຽມຂອບພະ ແລະກະຮັບຖັກສາຍຄໍຫ້ອຍພະເນາະ ບໍ່ວ່າຈະເປັນລາຄາສົ່ງຍ່ອຍເນາະ. ຕອນນີ້ເນາະ ສຸກກໍຈະເຮັດຂອບພະເນາະ ໃສ່ກັບຂອບອີຕາລີເນາະ ຝັງເພັດງາມໆເນາະ. ຕອນນີ້ສຸກກະສັ່ງເຄື່ອງເລເຊີຕັດເນາະ. ຫຼັງຈາກຕັດອອກມາແລ້ວເນາະ ສຸກກໍມາກວດສອບເບິ່ງວ່າມັນບໍ່ມີຂໍ້ຜິດພາດຫຍັງບໍ່ເນາະ. ຫຼັງຈາກແລ້ວແລ້ວເນາະ ສຸກກໍຈະນຳເອົາໄປຂັດເດີ. ຫຼັງຈາກສຸກຈະນຳເອົາໄປຂັດແລ້ວ ສຸກກໍຈະເອົາມາໃສ່ຂອບແບບນີ້ເນາະ. ແລ້ວກໍເສັດສົມບູນເນາະ. ນີ້ເປັນຂອບອີຕາລີເນາະ ບໍ່ລອກບໍ່ດຳເນາະ ແບບໃສ່ຈັບເພັດງາມໆເນາະ ແລ້ວກໍເຂົ້າຂອບແບບຊີ້ເນາະເຈົ້າເນາະ. ໂອ້ ໃສ່ກັບສາຍເງິນສາຍຄຳໄດ້ເດີ. ຂອບໃຈ ທ່ານໃດສົນໃຈທັກມາເດີເຈົ້າເດີ. ຂອບໃຈ.